ມີແຕ່ຊິໄດ້ແຈ້ງທາງອ້າຍເພິ່ນອີກແຫຼະເນາະ. ຕອນນີ້ຍັງແກ້ໄຂຫຍັງກໍຍັງທັນຢູ່ເນາະ ອ້າຍຊ່າງເນາະ. ທັນ ທັນ. ໂດຍ ທັນ ຍັງຖືວ່າທັນເບິດ ໄດ້ເບິດຕອນນີ້ພີ່ນ້ອງເນາະ. ໄດ້ເບິດ ເພາະວ່າເຮົາຍັງບໍ່ໄດ້ອັນຕົກລົງເຮັດ. ແມ່ນເຈົ້າ ແຕ່ຄ່າຊ່າງ 1 ລ້ານກີບພີ່ນ້ອງເນາະ ເພີ່ມ 1 ລ້ານເປັນ 17 ລ້ານກັບ 5 ແສນກີບ. 17 ລ້ານເລີຍບໍ່ໄດ້ບໍ່? ໂອ້ ເອົາ ມາແລ້ວພີ່ນ້ອງເນາະ. ໂອ້ຍ ດີອົກດີໃຈ ໃນຄວາມອັນນັ້ນກໍຍັງມີຄວາມໂຊກດີເຫຼືອຢູ່ພີ່ນ້ອງເນາະ. ເອົາມາຫົກແຜ່ນ ຂ້ອຍເອົາເບິດເດ້. ບາດນີ້ເຂົ້າໄດ້ອອກບໍ່ໄດ້ໄດ໋ນີ້ເນາະ. ຕ້ອງງັດຕົ້ນໄຂ່ເລີຍພີ່ນ້ອງເນາະ. ເບິ່ງເດີ ເບິ່ງເດີ ຊິງັດກັນນີ້ເດ້ນີ້. ອ້າວ ຫຍັບເດີແມ່ຕູ້ເດີ. ຮຶບ ຮຶບ ໄປເລີຍ ພີ່ນ້ອງເນາະ. ອ້າວ ກຳລັງຂຶ້ນໂຄງຫຼັງຄາ ບັດຕອນນີ້ຂາດແຕ່ໄມ້. ໂອ້ຍ ລໍຖ້າໄມ້ຢູ່ພີ່ນ້ອງເນາະ. ອ້າວ ສຸດແຕ່ວ່າເລັ່ງເພິ່ນ ອັນທາງສາຍສົ່ງກໍໄດ້ ບໍ່ສະບາຍເພິ່ນວ່າ ຫາກໍໄດ້ຂ້າງໜຶ່ງ. ທາງອ້າຍຊ່າງເພິ່ນກໍຢາກເຮັດໂຕນີ້ມັນແລ້ວ ແລ້ວກໍຊິເອົາຫຼັງຄາມາໃສ່ກ່ອນເນາະ. ໂອ້ ສະບາຍດີນ້ອງຕົ້ນກ້າ. ໂອ້ ມື້ນີ້ວັນອາທິດພັກຜ່ອນເນາະ. ແມ່ນ. ເອົາຕິດເອົາຕຶມກ່ອນ. ເມື່ອຍມື້ນີ້. ເຂົ້າມາເທື່ອໜຶ່ງແລ້ວພີ່ນ້ອງເນາະ ແຕ່ວ່າຍັງລໍຖ້າໄມ້ ຄິດວ່າໄມ້ມາແລ້ວຊິມາອັບເດດໃຫ້ປ້າລຸງ FC ເບິ່ງເນາະ. ມາກໍຍັງບໍ່ມາຢູ່ ໄມ້ກໍໄດ້ ແຊັດນຳແລ້ວ ແລ້ວກໍນຳອີກ ທາງອັນຊິນຳເພິ່ນຫຼາຍກໍເກງໃຈເພິ່ນພີ່ນ້ອງເນາະ. ແຊັດຕາມເພິ່ນສອງເທື່ອແລ້ວ. ອ້າວ ມື້ວານນີ້ເພິ່ນກໍບອກວ່າຊິມາ ແຕ່ຍັງລືມຄອບເພິ່ນວ່າເນາະ ໄມ້ບໍ່ພໍ. ໜ້າຊິມາຕອນເຊົ້າໆ ເພິ່ນວ່າ ເຊົ້າໆ ແຊັດໄປ ເພາະວ່າອັນຊ່າງເປັນໄຂ້ ຫາຄົນສົ່ງໃໝ່ບໍ່ທັນເພິ່ນວ່າ. ໂອ້ຍເນາະ ວາດສະໜາບັກເຜິ້ງກໍຊິສ່ຳນີ້ບໍ່? ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົາ ເປີດຄລິບເປີດພາບມາຢູ່ພີ້ແຫຼະ ບ້ານຊ່ອງເຮືອນຊານຂອງນ້ອງຕົ້ນກ້າເນາະ. ເປັນໃດ ຂຶ້ນໄປແລ້ວບໍ່ນ້ອງຕົ້ນກ້າ? ຂຶ້ນໄປແລ້ວ. ມື້ນີ້ຂຶ້ນຈັກເທື່ອແລ້ວມື້ນີ້? ໂອ້ ຂຶ້ນຫຼາຍເທື່ອແລ້ວ. ຫຼາຍເທື່ອແລ້ວບໍ່? ເປັນແນວໃດ? ມັນຄັກແລ້ວ. ຄັກແລ້ວ. ແມ່ນ. ເອົາໃສ ໄປ ໄປ ຂຶ້ນໄປກ່ອນອ້າຍດູນັ້ນ. ເອົາ ເອົາ ທາງນ້ອງຕົ້ນກ້າເພິ່ນກໍບໍ່ເປັນປາກເປັນເວົ້າປານໃດພີ່ນ້ອງເນາະ. ເອົາ ນີ້ ເຫຼືອອີກໜ້ອຍໜຶ່ງ. ແມ່ນ ອັນນີ້ຫັກ. ມັນຫັກເນາະນີ້ເນາະ. ໂອ້ຍ ໄດ້ຢູ່ດອກ ບໍ່ເປັນຫຍັງ. ໄດ້ຢູ່. ໄມ້ຫຍັງອ້າຍ? ໄມ້ຍາງແມ່ນບໍ່? ມັນແຕກ. ໂອ້ ເສຍຫາຍຫຼາຍແສນເລີຍ ຈັກຊິວ່າຈັ່ງໃດເຮົາກໍໄດ້. ຕໍ່ເອົາກໍໄດ້. ຕໍ່ໄດ້ຢູ່ເນາະອ້າຍເນາະ ຫຼືວ່າເອົາໄວ້ໃສ່. ຢ້ານແບບວ່າເສັ້ນມັນບໍ່ແໜ້ນແລ້ວ. ເນາະ ເອົາໄວ້ໃສ່ພຸ້ນ ເອົານັ້ນແລ້ວເບິດແຫຼະເນາະ. ກໍຫ້າແຜ່ນກໍພໍດີເລີຍ. ພໍດີເລີຍເນາະ. ໂດຍ. ອ້າວ ຖ້າວ່າມັນເຫຼືອຈັ່ງຊີ້ກໍເອົາໄວ້ເດີ ບໍ່ຕ້ອງໄປດັງຟືນດັງໄຟໄດ໋ເດີນ້ອງຕົ້ນກ້າເດີ. ໂດຍ ເອົາໄວ້ເຮັດຕັ່ງເຮັດໂຕະ. ເອີ ເອົາໄວ້ເຮັດຕັ່ງເຮັດໂຕະເຮັດຕັ່ງ. ເຮັດໂຕະນັ້ນໄດ້ຢູ່. ໂດຍ ຕັດຈັກສອງທ່ອນສາມທ່ອນໜ້ອຍເນາະ. ໂດຍ. ເຮັດຕຽງໄວ້ນັ່ງຫຼິ້ນນັ່ງແອ່ນຢູ່ເທິງນີ້ກໍພໍດີເນາະ. ເຄື່ອງໄມ້ເຄື່ອງມືລາວກໍຄົບ. ຕະປົງຕະປູເດ້ອ້າຍ ພໍຢູ່ບໍ່? ຂາດເຫຼືອຍັງຢູ່ບໍ່? ຍັງ. ຍັງຢູ່ຕະປູ. ຕອກໄມ້ແປ້ນນີ້ພໍແລ້ວເນາະ. ຕໍ່ໄປກໍມີແຕ່ໂຄງຫຼັງຄາ. ແມ່ນ. ດຽວເບິ່ງສັງກະສີອີກກ່ອນເດີ ບັດນີ້ເດີເນາະ. ມື້ນີ້ປະຕູໜ້າຕ່າງວົງຢືນແມັດ 9 ເນາະ ວົງໃຫຍ່. ໂດຍ. ໃບແມັດ 8. ໂດຍ. ໂອເຄເຈົ້າເນາະ. ຖ້າວ່າເອົາແມັດ 9 ກັບແມັດ 9 ມານີ້ ມັນຊິໄດ້ຕັດຫຼາຍ ແລະຂໍ້ຕໍ່ມັນຊິຫຼຸດປະຕູເນາະ. ແມ່ນ. ໂອເຄ ຕ້ອງແມັດ 8 ກັບແມັດ 9. ໂດຍ ແມ່ນແຫຼະເນາະ ເພາະວ່າເຫັນຫຼາຍຢູ່ພີ່ນ້ອງເນາະ. ວິທີເພິ່ນຕິດຕັ້ງປະຕູນີ້ ຊ່າງເພິ່ນກໍແນະນຳໄດ໋ເນາະ. ໂອເຄ ເຫຼືອຂ້າງໜຶ່ງພີ່ນ້ອງເນາະ. ມັນບໍ່ໄດ້ນ້ອຍເດ້ນີ້ເນາະ. ໂອ້ ໃຫຍ່ເນາະ. ໃຜວ່ານ້ອຍເດີພີ່ນ້ອງເດີ. ຕາມເບິ່ງນັ້ນເຮືອນຢູ່ສະແລວນັ້ນ 4 ຄູນ 5 ບໍ່ ຫຼືວ່າຄູນ 6? ໂຕໃດອ້າຍ? ເຮືອນທີ່ ບ່າວນ້ອຍຫັ້ນບໍ່? ໂດຍ ບັດຂ້ອຍໄປເບິ່ງມານຳນັ້ນເດ້. 4 ຄູນ 6 ຄືກັນ ສ່ຳກັນນີ້ແຫຼະ. ສ່ຳກັນບໍ່? ແມ່ນເຈົ້າ. ມັນເປັນແນວໃດ? ຄືວ່າຂ້ອຍນັບນັ້ນໄມ້ແປ້ນມີແຕ່ 25. ອ້າຍເພິ່ນໄປນັບເລີຍນີ້ເນາະ ໄປນັບເອົາເລີຍ. ໂອ້ຍເນາະ ເອົາ ບໍ່ເປັນຫຍັງອ້າຍເນາະ ສັ່ງຄືນ້ອງເວົ້າແຫຼະ ສັ່ງບໍ່ພໍໄວ້ກ່ອນ. ໂດຍ ເພາະວ່າເຮົາກໍເອົາງົບໄປຊື້ຢ່າງອື່ນຫັ້ນນະເນາະ. ໂດຍ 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 ແມ່ນ ໄມ້ມັນບໍ່ພໍເຮົາຍັງສັ່ງໄດ້ເນາະ. ໂດຍ ຄັນວ່າມັນເຫຼືອແລ້ວມັນ ມັນເຫຼືອສີ່ຫ້າແຜ່ນນີ້ກໍແຜ່ນລະເທົ່າໃດ? ແສນປາຍ ແສນປາຍພຸ້ນ ແຜ່ນກໍໄດ້. ໂອ້ ນີ້ແຫຼະ ຖືກແລ້ວ ຖືກຕ້ອງແລ້ວ. ແມ່ນເຈົ້າ ເພາະວ່າເຮົາແລ່ນໄປຊື້ງ່າຍໆ ບໍ່ຍາກດອກເນາະ. ເອົາ ພີ່ນ້ອງເນາະ ເປັນຈັ່ງໃດເນາະ? ແຕ່ວ່ານັອດໃຫຍ່ນີ້ຍັງບໍ່ທັນຈັບບໍ່ອ້າຍ? ໂດຍ ເຄື່ອງເຈາະລາວເດັດສະມໍເລ່ ພີ່ນ້ອງເນາະ. ບໍ່ຍາກດອກ ເພິ່ນມາເຈາະຢູ່ທີຫຼັງກໍໄດ້ ຫັນເຂົ້າ ຫັນເຂົ້າເນາະ. ໂອ້ ນີ້ກໍປະມານ 2 ແມັດ 5 ພຸ້ນເດ້ນີ້. 2 ແມັດ 5 2 ແມັດ 5 ຮອດບໍ່ອ້າຍ? 2 ແມັດ 5 ບໍ່ຮອດ ບໍ່ຮອດບໍ່? ເອົາ 2 ແມັດ 2 ແມັດ 20 2 ແມັດ 20 2 ແມັດ 20 ປາຍນີ້ແຫຼະ. 2 ແມັດ 20 ປາຍເນາະ. ໂດຍ ເອົາ ຊິເອົາຂຶ້ນສູງອີກກໍເສົາມັນສຸດແຫຼະເນາະ. ຖ້າວ່າເຮົາຢາກໃຫ້ສູງ ເຮົາຕ້ອງເພີ່ມບ່າເສົາ. ສ່ຳນີ້ກໍຖືວ່າໂອເຄແລ້ວໄດ໋ນີ້ ເພາະວ່າມັນເປັນຊົງສູງຊີ້ເດ້ພີ່ນ້ອງເນາະ. ອັນນີ້ປະມານ 2 ແມັດ 4 ແລ້ວແຫຼະ. 2 ແມັດ 4 ເນາະ. ໂດຍ ໂອ້ ກໍບໍ່ໄດ້ຕ່ຳເດ້ພີ່ນ້ອງເນາະ. ພໍດີງາມແຫຼະພີ່ນ້ອງເນາະ. ໂອ້ ພໍດີງາມແລ້ວ. ເບິ່ງເດີ ຍ່າງໄປຍ່າງມາໄປເຕະອັນເຄື່ອງໃຊ້ໄຟຟ້າລາວ ມັນແຈດໃສ່ຕີນ ປາດໂທ້ເນາະ. ອີ່ຫຼີໄດ໋ ຂ້ອຍເຄີຍແລ້ວໄດ໋ເຕະລູກໝູ. ແມ່ນ ແບບນີ້ແຫຼະນີ້. ງ່າຍຈັ່ງຊີ້ແຫຼະ ຂ້ອຍຍ່າງໄປແລ້ວຂ້ອຍໂຄມ ນີ້ມັນຕຶບ ເຕະມັນໂລດ. ໃຄແດ່ເປັນອັນໃບຕັດກະເບື້ອງ ຕັດກະໂຫຼຫັ້ນນະ. ຄັນວ່າໃບຕັດໄມ້ ຫຼືວ່າໃບອັນຫີນເຈຍນະ ໂອ້ຍ ໝຸ່ນເບິດນິ້ວກ້ອຍຂ້ອຍນີ້. ຂາຂ້ອຍ ຕະກີ້ຢູ່ມຸກດາຫານພີ່ນ້ອງເນາະ. ລູກຕິ່ງນີ້ໄລ່ມາເລີຍໄດ້ບໍ່ອ້າຍ ຫຼືວ່າຈັ່ງໃດ ຫຼືຍັງກ່ອນ? ໄລ່ເລີຍກໍໄດ້ ໄລ່ເລີຍກໍໄດ້. ຂາວມັນດອກມັນໄດເດ້ຊະ ໂຕນັ້ນບໍ່? ບໍ່ແມ່ນໂຕນັ້ນ ມັນເຫຼືອແຕ່ອັນນີ້. ໂອ້ ຕ້ອງອັນຂາວມັນໄດນີ້ຕ້ອງ ນັ້ນເດ້ ຕອກ. ອໍ ໂດຍ ໂດຍ ມັນເຫຼືອແຕ່ ຂາວບັນໄດນີ້ກໍຕ້ອງ ແລ້ວກໍຊິໄປສັ່ງໄມ້ 5 ຄູນ 15 ບໍ່ອ້າຍ? ມາເຮັດບັນໄດເສັ້ນໜຶ່ງເນາະ. ແມ່ນ ອັນໄມ້ 5 ຄູນ 10 ກໍບໍ່ໄດ້ ມັນນ້ອຍ ມັນນ້ອຍໂພດ. ໂດຍ ຕ້ອງ 5 ຄູນ 15 ໂດຍ ຈຶ່ງຖືກເນາະ. ໂດຍ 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 ເອົາເນາະ ຄ່ອຍເປັນຄ່ອຍໄປ. ໄມ້ໂຕນັ້ນນີ້ເອົາໄວ້ເຮັດເຊັນ ໄມ້ເຊັນນ້ອຍເນາະ. ໄມ້ເຊັນ ໄມ້ເຊັນ ທາງອັນ ອໍ ເຂົາເອີ້ນຫຍັງ? ແມ່ນ ທາງເທິງຫັ້ນນະພີ່ນ້ອງເນາະ. ເທິງຕອກສັງກະສີເດ້. ໂອ້ ໂດຍ ເພິ່ນເອີ້ນຈັກໄມ້ຫຍັງ? ໂດຍເນາະ ເອົາໃສ່ໂຕນີ້ໜຶ່ງ ໂຕນັ້ນໜຶ່ງ ກໍເປັນສອງເນາະ. ແມ່ນ ສາມ ສີ່ເນາະ ໃສ່ໂຕນີ້ ແລ້ວກໍໂຕນີ້ທາງຂຶ້ນບັນໄດ. ບາງເທື່ອບາງທີເພິ່ນເຮັດເຮືອນຄົວເລີຍຫັ້ນນະເນາະ ເປີດກະແລັກອອກມາ ອັນດຶກແປ້ງນົວຂຶ້ນມາໃຫ້ແດ່ວ່າຊັ້ນຫັ້ນນະເນາະ. ຕາມເບິ່ງນັ້ນ ບໍ່ເຮືອນຄົວ ຖືກເບິ່ງນີ້ແຫຼະເນາະ. ເບິ່ງນີ້ນະ. ໂດຍ ແບບມີຄັນໄດແລ້ວເດ້. ໂດຍ ບໍ່ແລະ ອັນວ່າອັນເຮືອນຄົວເພິ່ນຢ້ານວ່າເພິ່ນບໍ່ໄດ້ມ້າງໂຕນັ້ນອອກ ໃຊ້ໂຕນັ້ນເປັນຫ້ອງຄົວຫັ້ນນະເນາະ. ໂດຍ ອັນນີ້ກໍສຸດແລ້ວແຕ່ເພິ່ນເນາະ. ແມ່ນ ເອົ້າ ມື້ນີ້ທາງອາຈານລາວເຂົ້າມາ ເພິ່ນແຈ້ງ ມີເພິ່ນແຈ້ງຫຍັງຢູ່ບໍ່? ຍັງ ຍັງເນາະ ເພິ່ນມາອັບເດດຊື່ໆ. ມາອັບເດດຊື່ໆ. ໂອ້ຍ ດີອົກດີໃຈເນາະ ທາງອ້າຍບຸນຄົງເດີເນາະ ນ້ອງເພິ່ນ ທາງພໍ່ນ້ອງໄຊຫັ້ນແຫຼະ 2 ລ້ານກີບ ມື້ນັ້ນເພິ່ນມາແຈ້ງແລ້ວເນາະ. ໂດຍ ນຳອ້າຍກໍ 8 ລ້ານກີບເນາະ. ໂດຍ ທາງອ້າຍກໍຊິດຳເນີນການຊື້ສັ່ງໄມ້ໄປແລ້ວ 2 ລ້ານ 2 ລ້ານກວ່າພຸ້ນໃດ໋ 2 ລ້ານເນາະ ບິນເພິ່ນສົ່ງມາໃຫ້ຮຽບຮ້ອຍເນາະ. ຕະປູຕະແປ້ງຢ່າງອື່ນບໍ່ໄດ້ໃຊ້ອີກບໍ່ອ້າຍ ຫຼືຈັ່ງໃດ? ອັນທີ່ວ່າມັນຈຳເປັນກ່ອນຫັ້ນນະ. ເອົາ ຄັນວ່າຕ້ອງການຊິໃຊ້ຫຍັງກໍໂທຫານ້ອງເດີເນາະ. ໂດຍ ຖ້າວ່າມັນຢູ່ໃນມືຂ້ອຍນັ້ນບໍ່ເກີນ ນານສຸດເວລານີ້ປະມານ 30 ນາທີ ຄັນວ່າເຫິງຂອງຂ້ອຍນະ ປະມານ 5 ຫຼື 10 ນາທີນີ້ ເຈົ້າຊິໄດ້ຂອງໂລດ ຄັນເຈົ້າສັ່ງນຳຂ້ອຍເດີເນາະ ບໍ່ວ່າຢູ່ໃສເນາະ. ໂດຍ ມາໃຫ້ແປັບດຽວເນາະ. ອັນນີ້ກໍເຮັດປະຕູ ຫື ປະຕູບໍ່ ປະຕູ ອັນນັ້ນນະ ອັນນັ້ນເປີດໂລ່ງເນາະ ເຮັດກັ້ນຫ້ອງຢູ່ນີ້ ນີ້ເດ້. ບໍ່ໄດ້ ນີ້ ນີ້ ຮະ ເລື່ອງເຮັດກັນໂກງນີ້ແຫຼະ ມັນ ຄັນນີ້ຄົງເຄີຍໄປເຄີຍມາ. ແນວໃດ? ຂອງວ່າກັນໄດຂຶ້ນໄປທາງນັ້ນ. ຄານີ້ເຊີ ຂອງໂຊມ. ຮະ? ຄານີ້ໄປພຸ້ນນີ້ ນີ້ຄານີ້ ຊິເຮັດຫ້ອງຫັ້ນບໍ່? ໂດຍ. ອ້າວ ເພິ່ນຊິເຮັດຫ້ອງ ກອງໂຊມ. ກອງໂຊມ ແມ່ນຫຍັງອ້າຍ ກອງໂຊມ? ກັ້ນຫ້ອງນີ້ບໍ່? ກັ້ນຫ້ອງ. ເຄີຍທ່ຽວໄປເຄີຍມາ. ຄານີ້ຊື່ລາວຢາກໄດ້ ໂດຍ ວ່າໂຊມຫັ້ນນະ. ໂດຍ ໂດຍ. ອໍ ຄືວ່າເພິ່ນຢາກໃຫ້ກັ້ນຫ້ອງຄານີ້ ໂດຍ ເປັນຫ້ອງເນາະ ອັນນີ້ເຮັດເປັນຢ່າງຊື່ເລີຍ ເປັນຕົວແອວຫັ້ນນະ ວ່າງ່າຍຊະ. ຄືບ້ານນ້ອງມາຍຫັ້ນແຫຼະ. ແລ້ວນີ້ ຕົວນີ້ລາວໃຫ້ອັດ ໃຫ້ອັດ. ອໍ ອັດຕົວນັ້ນ. ອັດໃສ່ແຕ່ອັນຕົວນີ້ກໍໃສ່ວົງຢືນອັນໜຶ່ງ. ໂດຍ ໃສ່ວົງຢືນອັນໜຶ່ງ. ອັດຕົວນີ້ນະ ແລ້ວກໍໃສ່ແຕ່ ລູກຕິ່ງ. ລູກຕິ່ງ. ໃສ່ລູກຕິ່ງ ແຕ່ວ່າອັນນີ້ປິດຂຶ້ນເບິດເລີຍ. ແມ່ນ ນີ້ລາວໃຫ້ ອ້າວ ມັນກະທຶບແລ້ວອັນນີ້ເນາະ ມັນກະມືດເລີຍ. ນະ ຢ້ານຝົນຕົກມາແຕ່ພຸ້ນ. ມັນຊິຊະບໍ່? ລົມມັນຊະໝົດເລີຍລູກ. ແຮງເພນີ້ແຮງໄວ. ໂອ້ ຖ້າວ່າອັນ ມັນຊິຕົກພີ້ໄດ໋ ໃສ່ຄາລິນນະ ມັນຊິຫ່າງອອກມາກະໄກເຕີບ. ເວລາລົມມັນນະ ມັນກະຊິຕົກມາໄກເຕີບເນາະ. ແຕ່ວ່າ ກັບອ້າຍຕົ້ນກ້າກໍບໍ່ມັກແນວນີ້. ເພິ່ນມັກແນວໃດ? ອໍ ເຮັດປິດນີ້ເນາະ. ໂດຍ ແຕ່ວ່າເຮັດປະຕູບ່ອນນີ້. ອ້າຍຊ່າງຂ້ອຍກໍເລີ່ມເກົາຫົວແລ້ວບາດນີ້ເນາະ. ແບບບ້ານທີ່ວ່າເອົາໃຫ້ອ້າຍເພິ່ນເບິ່ງກໍຄືເຮົາເວົ້າເລີຍເນາະ ປິດຫ້ອງໜຶ່ງ ປິດທາງນີ້ເພີ່ມຂຶ້ນເນາະ. ແມ່ນ ຕາມລົມມື້ນັ້ນເນາະ. ໂດຍ ນ້ອງຕົ້ນກ້າຍ່າງມາຟັງອ້າຍເພິ່ນເວົ້າພີ້ເນາະ ເພາະວ່າໄມຢູ່ນຳເຈົ້າ ໄດ້ເບິ່ງເຕະອັນນັ້ນເດີ ພີ້ ຫຍັບມາພີ້. ແບບເຮົາລົມນຳອັນເທິງມື້ນັ້ນວ່າ ໂດຍ ແບບໂໝດເຮືອນກໍໂໝດນັ້ນ ແຕ່ວ່າເຮືອນນັ້ນບໍ່ໄດ້ອັດ. ບໍ່ໄດ້ອັດ. ໂດຍ. ເບື້ອງນັ້ນອັດບໍ່? ເບື້ອງນັ້ນອັດເຈົ້າ. ອັດເນາະ. ອັດເບື້ອງໜຶ່ງ. ແຕ່ເບື້ອງນີ້ບໍ່ໄດ້ອັດເນາະ. ໂດຍ ເບື້ອງນີ້ບໍ່ໄດ້ອັດ. ໂດຍ. ເບື້ອງນັ້ນອັດ. ໂດຍ. ແຕ່ຂ້ອຍລົມວ່າເບື້ອງນີ້ກໍອັດ. ໂດຍ. ອັດເບິດ ເປີດແຕ່ເບື້ອງນີ້ເນາະ. ໂດຍເຈົ້າ. ເບື້ອງນີ້ເປີດ ແບບນັ້ນເນາະ. ໂດຍ. ແລ້ວກໍ ປະຕູ ຖ້າວ່າຊິປ່ຽນແປງຄືທາງພໍ່ຕູ້ເພິ່ນວ່ານີ້ ທາງອ້າຍຊ່າງຊິຄິດແນວໃດອີກ ຫຼືວ່າແນວໃດບໍ່? ອ້າວ ແບບວ່າເພີ່ມ ແບບວ່າລາວຢາກໄດ້ແບບນັ້ນກໍຕ້ອງເພີ່ມອີກແຫຼະ. ເພີ່ມອີກເນາະ. ໂດຍ. ປະມານເທົ່າໃດອ້າຍ ຖ້າວ່າເພີ່ມນີ້ນະ ນ້ອງຊິໄດ້ແຈ້ງທາງອ້າຍເພິ່ນ. ພໍອັນທັງໃສ່ປະຕູທັງອັດໝົດນີ້ ພໍຍັງລ້ານໜຶ່ງ. ລ້ານໜຶ່ງ ເປັນ 17 500. ໂດຍ 17 500,000. ໂດຍ. ເອົ້າເນາະ ຕອນນີ້ນີ້ຍັງແກ້ໄຂໄດ້ໃດເນາະ. ແມ່ນ. ບັດແລ້ວແລ້ວ ມັນຍາກ ບໍ່ໄດ້ໃດ. ໃຫ້ມ້າງຄືນນັ້ນ ຢາກຕື່ມເທົ່າໃດກໍບໍ່ຢາກ. ແມ່ນແຫຼະອ້າຍເນາະ ອັນນີ້ນ້ອງເຂົ້າໃຈເຈົ້າ. ເຈົ້າ ໂດຍ ໂດຍ. ມັນຊິເພ ແມ່ນຫັ້ນແຫຼະເນາະ ໄມ້ເຮົາບາກເຮົາຫຍັງເລີຍ ມັນອັນນັ້ນໃດ. ອັນນີ້ກໍເລີຍຢາກມາໂອ້ລົມເບິ່ງເນາະ. ເຮົາຕອກ ໂອ້ ມັນຄ່ຳຢູ່ແລ້ວເດ້. ຕອນແລກກະແບບບ້ານກະໃຫ້ທາງເພິ່ນເບິ່ງແຫຼະເນາະ ເພິ່ນກໍວ່າໂອເຄ ງາມໆເນາະ. ບັດຂຶ້ນມາເປັນຮູບເປັນຮ່າງແລ້ວ ທາງພໍ່ຕູ້ເພິ່ນກໍຢາກປ່ຽນ. ເອົ້າ ປຸກເຮືອນຕາມໃຈຜູ້ຢູ່ ຜູກອູ່ຕາມໃຈຜູ້ນອນເນາະ. ນ້ອງຕົ້ນກ້າກໍວ່າແນວນັ້ນບໍ່? ໂດຍ. ໄດ້ທັງແຈ້ງທາງອ້າຍເພິ່ນແລ້ວບໍ່? ຍັງຢູ່ ວ່າຊິແຈ້ງ. ໂດຍເນາະ ເອົ້າເນາະ ທາງອ້າຍເພິ່ນນີ້ກໍເຂົ້າໃຈນຳກັນເນາະ ວ່າປິດທາງນີ້ ແລ້ວກໍໃສ່ໜ້າຕ່າງຈັກສອງບໍ່ ຫຼືສາມເນາະ ແລ້ວກໍປິດທາງນັ້ນຂຶ້ນ ປິດທາງນີ້ເພີ່ມໜ້າຕ່າງເນາະ ແບບບ້ານບ່າວນ້ອຍ ອັນນີ້ເປີດໂລ່ງເບິດເລີຍ ປິດເຮັດທາງນັ້ນເນາະ. ອັນນີ້ໃສ່ລູກຕິ່ງພີ່ນ້ອງເນາະ ໃສ່ລູກຕິ່ງ ລູກຕິ່ງ ລູກຕິ່ງມາ ຈັກບ່າວເພິ່ງຊິອະທິບາຍແນວໃດ. ນີ້ແຫຼະ ໃສ່ລູກຕິ່ງ ລູກຕິ່ງ ທາງຂຶ້ນມາບັນໄດປຶບເນາະ. ທາງອ້າຍເພິ່ນຄິດ 16 ລ້ານກັບ 500,000 ກີບເນາະ. ຖ້າວ່າປິດກັ້ນ ປິດໂຕນີ້ປຶບ ແລ້ວກະປິດຫ້ອງນັ້ນອີກບໍ່? ປິດ ປິດຫ້ອງນັ້ນອີກກະ ຕື່ມບົນນີ້ ບົນນີ້ປະຕູໃຫຍ່ອີກ. ໂດຍ ໂດຍ ມັນກໍຕ້ອງປະຕູໃຫຍ່ສອງບາດນີ້ເນາະ. ໂດຍ. ໄມ້ເຊລາກໍເພີ່ມຂຶ້ນອີກບາດນີ້ ແມ່ນບໍ່? ໄມ້ເຊັນນີ້ກໍຊິບໍ່ພໍບາດນີ້. ໄມ້ເຊັນນີ້ບໍ່? ໂດຍ ໄມ້ 48 ນາຍ. ເອົ້າ ມັນຕ້ອງໄດ້ໃສ່ໂຕນີ້ນຳເດ້ ແມ່ນບໍ່? ເນາະ. ບໍ່ຫຼາຍແລ້ວ. ອໍ ອັນນີ້ບໍ່ຫຼາຍ ໂດຍ. ປະມານສອງເສັ້ນ. ສອງເສັ້ນເນາະ. ອ້າວ ເບິ່ງທາງບ່າວເພິ່ງ ເບິ່ງຊິເຫັນຢູ່ບໍ່ພີ່ນ້ອງເນາະ. ບ່າວເພິ່ງຊິອະທິບາຍເບິ່ງຄັກໆເດີພີ່ນ້ອງເດີເນາະ. ໂດຍ ອັນນະ ອັນທາງບ່າວເພິ່ງເຂົ້າໃຈພີ່ນ້ອງເນາະ ແນມເບິ່ງພາບ ແນມອອກຢູ່ເນາະ. ເພິ່ນຊິກັ້ນຫ້ອງນີ້ເດີພີ່ນ້ອງເດີເນາະ. ເອົາຄາວນີ້ ເອົາຫ້ອງປະມານ 2 ແມັດວ່າຊັ້ນຊະ. 2 ແມັດ. ໜຶ່ງ ສອງນີ້ ສອງ. ທາງນີ້ກໍໜຶ່ງ ສອງ ປະມານ 2 ແມັດຄູນ 2 ແມັດ ພີ່ນ້ອງເນາະ. ປິດ 2 ແມັດຄູນ 2 ແມັດເນາະ ແລ້ວກໍໃສ່ບານປະຕູໜຶ່ງນີ້ ຫຼືຊິໃສ່ນີ້? ໃສ່ເບື້ອງນີ້. ອໍ ໃສ່ເບື້ອງນີ້ເນາະ. ໂດຍ. ມັນກໍຊິໄດ້ ເບື້ອງນີ້ ເປີດເບື້ອງນີ້. ກໍ ໂອ້ ໂດຍ ເປັນຕົວ L ພີ່ນ້ອງເນາະ. ຕົວ L ກໍເປີດເລີຍ. ໂດຍ ເອົາເນາະ ຈັ່ງໃດກໍຊິລອງໂອ້ລົມທາງອ້າຍເພິ່ນຕື່ມອີກພີ່ນ້ອງເນາະ. ມື້ທີ່ເຮົາມາເບິ່ງແບບເບິ່ງຫຍັງກັນນະ ກໍຄືແບບວ່າຕົກລົງປົງໃຈກັນໃນລາຄານີ້ພີ່ນ້ອງເນາະ. ຖ້າວ່າເພິ່ນຊິຢາກປັບປ່ຽນ ຫຼືວ່າເພີ່ມເຕີມຫຍັງນີ້ ກໍຊິໄດ້ມີລາຄາກັນເພີ່ມຂຶ້ນອີກເລັກນ້ອຍເນາະ. ໂດຍ. ແຕ່ລາຄາ 3 ລ້ານ 1 ຄ່າຊ່າງນີ້ກໍຖືວ່າສົມມາພາຄວນຢູ່ພີ່ນ້ອງເນາະ. ກໍບໍ່ໜ້ອຍບໍ່ຫຼາຍ ບໍ່ຖືກບໍ່ແພງເນາະ. ໜຶ່ງຝາຂ້າງຕໍ່ຂຶ້ນອີກ ງານໄມ້ພີ່ນ້ອງ ບໍ່ແມ່ນງານປູນ ງານປູນດຶງເອັນກໍ່ຂຶ້ນກໍ່ຂຶ້ນເນາະ ສາບທາສີເນາະ. ເອົາ ກະເລື່ອງປັບປ່ຽນນີ້ບໍ່ເປັນບັນຫາພີ່ນ້ອງເນາະ ບັນຫາກໍຄືວ່ານີ້ແຫຼະ ງົບປະມານເຮົານຳແດ່ເນາະ ເພາະວ່າເຮົາໄດ້ເວົ້າກັບອ້າຍຊ່າງເພິ່ນວ່າຈັ່ງຊີ້ເນາະ ແຕ່ພໍ່ຕູ້ເພິ່ນຢາກມາປ່ຽນຕອນນີ້ ປ່ຽນກະທັນຢູ່ເນາະ. ຈັ່ງໃດທາງນ້ອງກໍຊິແຈ້ງເພີ່ມເຕີມອີກເນາະ ດຽວໂອ້ລົມນຳອ້າຍເພິ່ນຕື່ມເນາະ ວ່າຕາມທີ່ພໍ່ຕູ້ເພິ່ນນີ້ໂອເຄບໍ່ເນາະ ກັບເພີ່ມຄ່າຊ່າງ 1 ລ້ານກີບພີ່ນ້ອງເນາະ. ມີແຕ່ຊິເອົາໄມ້ມາໃຫ້ອ້າຍເຮັດທາງເທິງກ່ອນເນາະ ທາງເທິງ ແລ້ວກະໂຕນີ້ນີ້ກະທາງນ້ອງຊິໂອ້ລົມນຳພໍ່ຕູ້ເພິ່ນ ຂໍໂທດຂໍອະໄພ ນຳອ້າຍເພິ່ນຕື່ມອີກພີ່ນ້ອງເນາະ. ກະເປັນຈັ່ງໃດ ຢ່າວ່າຈັ່ງໃດກະຊິແຈ້ງອ້າຍເດີເນາະ. ສະຫຼຸບແລ້ວຫ້ອງນີ້ 2 ແມັດເນາະ 2 ແມັດ ກະດີຢູ່ພີ່ນ້ອງເນາະ ກະຖືວ່າດີ. ມັນຊິມີພື້ນທີ່ຫຼາຍເນາະ. ອັນນີ້ຖ້າປິດ ອັນນີ້ກະປິດຂຶ້ນເບິດເນາະ. ແມ່ນ ປິດຂຶ້ນເບິດແລ້ວໃສ່ໜ້າຕ່າງ ອັນນີ້ໃສ່ໜ້າຕ່າງ ອັນນີ້ໜ້າຕ່າງ ໜຶ່ງ ສອງ ສາມ ໂຕນີ້ໃສ່ບໍ່? ໃສ່ເນາະ ເປັນສາມ ສາມ ໃສ່ ໃສ່ແຕ່ວົງຢືນ. ເອີ ວົງຢືນກໍໄດ້. ສະບາຍເຂົ້າອອກເວລາມື້ໜ້າມື້ໃນ ຈະເຮັດເຮືອນຄົວຕໍ່ກັນໄປພຸ້ນກໍສະບາຍລົງ. ໂດຍ ວົງຢືນນີ້ຄືປະຕູເຂົ້າທາງນີ້ໜ້ອຍເນາະ. ໂດຍ. ເອີ ບາດນີ້ແຫຼະ ຈາກວົງຢືນໃຫຍ່ເຮົາແມັດ 90 ເນາະ ກັບໃບປະຕູນັ້ນຊິເພີ່ມຂຶ້ນອີກເນາະ. ແລ້ວໃສ່ປ່ອງຢ້ຽມ ໄປໃສ່ ຄັນວ່າຢາກໃສ່ກໍໂຕນີ້ກັບໂຕນັ້ນໃຫ້. ໂດຍ. ແມ່ນ ສອງປ່ອງນັ້ນແຫຼະ. ໂຕນີ້ໂຕນັ້ນເນາະ. ແມ່ນ ອັນໂຕນັ້ນກໍຕ້ອງໃສ່ໄດ໋ ເພາະວ່າມັນປິດເດ້ ມັນຊິມືດ ແມ່ນບໍ່? ແມ່ນ ແມ່ນ ໜຶ່ງ ສອງ ເນາະ ສາມ ສີ່ນີ້ ມັນຊິເປັນຫ້ອງຄອກເລີຍນະ ບາດນີ້ ແບບວ່າເຮືອນປິດເບິດເລີຍ ມີປະຕູເຂົ້າໜຶ່ງ ແມ່ນ ປະຕູເຂົ້າຫ້ອງອີກນີ້ໜຶ່ງ. ແມ່ນ ເນາະ. ອັນນີ້ກໍຊິເປີດໂລ່ງປະມານ 2 ແມັດເນາະ. 2 ແມັດ. ໂດຍ ເພາະວ່າບ້ານເຮົາສີ່ເນາະ. ແມ່ນ. ຫ້ອງ 2 ແມັດ ທາງເດີນ ທາງຍ່າງວ່າຊັ້ນຊະ ຫ້ອງໂຖງ 2 ແມັດ. ອັນນີ້ກໍຊິເປັນຫ້ອງໂຖງເບິດເລີຍ ອັນ 4 ແມັດເນາະ 4 ແມັດຄູນ 6 ນີ້ເນາະ. ເອີ ກໍຊິເປັນຫ້ອງໂຖງ ອັນນັ້ນເປັນທາງຍ່າງເຂົ້າໄປຫ້ອງນ້ອງຕົ້ນກ້າ ເປີດປະຕູເຂົ້າໄປເນາະ. ເອົາ ຈັ່ງໃດກໍລຸ້ນເບິ່ງຕື່ມນຳກັນອີກພີ່ນ້ອງເນາະ. ມີແຕ່ຊິໄດ້ແຈ້ງທາງອ້າຍເພິ່ນອີກແຫຼະເນາະ. ຕອນນີ້ຍັງແກ້ໄຂຫຍັງກໍຍັງທັນຢູ່ເນາະ ອ້າຍຊ່າງເນາະ. ທັນ ທັນ. ໂດຍ ທັນ ຍັງຖືວ່າທັນເບິດ ໄດ້ເບິດຕອນນີ້ພີ່ນ້ອງເນາະ. ໄດ້ເບິດ ເພາະວ່າເຮົາຍັງບໍ່ໄດ້ອັນຕົກລົງເຮັດ. ແມ່ນເຈົ້າ ແຕ່ຄ່າຊ່າງ 1 ລ້ານກີບພີ່ນ້ອງເນາະ ເພີ່ມ 1 ລ້ານເປັນ 17 ລ້ານກັບ 5 ແສນກີບ. 17 ລ້ານເລີຍບໍ່ໄດ້ບໍ່? ໂອ້ ເນາະ. ເອີ ກໍຖືວ່າຂໍໃຫ້ນ້ອງໃຫ້ລຸງເພິ່ນ ຈັກອັນນັ້ນມັນ ເພ ຮຽບຮ້ອຍແລ້ວ ມັນເພແລ້ວ ສະຫວ່ານພີ່ນ້ອງ ສະຫວ່ານໂຕໃຫຍ່ ສະຫວ່ານເຈາະໄມ້ເພິ່ນ. ອັນນີ້ກໍລາວຊື້ມື້ວານນີ້ລ້ານປາຍນີ້. ໂອ້ໂທ້ເນາະ ຊື້ໃໝ່. ເອົາ ໂຊກໝານລ່ຳລວຍ ຄ້ຳຄູນເນາະ ຫາເງິນຫາຄຳ ເຄື່ອງມືໃໝ່ກໍໄດ້. ເອີ ເຄື່ອງມືທຳມາຫາກິນນີ້ສຳຄັນສຸດພີ່ນ້ອງເອີຍເນາະ. ແມ່ນ. ຊິເອົາກຳປັ້ນຕອກເອົາກໍບໍ່ໄດ້ເນາະ. ເອົາເນາະ ພາບທີ່ບ່າວເຜິ້ງມອງນີ້ ມອງພາບອອກໄປແລ້ວພີ່ນ້ອງເນາະ. ບາດສົມມຸດວ່າເຮົາເຮັດປະຕູໃຫຍ່ນີ້ ເຮົາຊິເປີດໄປພຸ້ນ ຫຼືວ່າເປີດມາພີ້? ເປີດໄປພຸ້ນມັນກໍຕິດເດ້ເນາະ. ເປີດໄປພີ້. ເປີດເຂົ້າໃນບໍ່? ເປີດເຂົ້າໃນ. ເປີດເຂົ້າໃນມັນງາມ. ເຂົ້າໃນກໍໄດ້ ເປີດເຂົ້າໃນ ເປີດອອກກໍໄດ້ ບໍ່ໄດ້ຕິດອອກ ກໍໄດ້. ເພາະວ່າອັນນີ້ ຕາມລາວມັກຫັ້ນແຫຼະ ປະມານແມັດໜຶ່ງເນາະ. ໂດຍ. ປະຕູເຮົາ 80 80. ໂດຍ ເອົາໄດ້ 20 ເຊັນກໍເຫຼືອປະມານຄືບໜຶ່ງພຸ້ນ. ແມ່ນ. ໄດ້ ເປີດອອກກໍໄດ້ ເປີດເຂົ້າກໍໄດ້ ເບິ່ງນີ້ກໍໄດ້ ແລ້ວແຕ່ມັກ. ໂດຍ ໂດຍເນາະ. ຄັນໄດ້ ຕາມ. ໂດຍ ໂດຍ ຈັ່ງໃດກໍ ຕອນນີ້ຍັງທັນດອກ. ໂດຍ ຍັງບໍ່ທັນໄດ້ເລີ່ມເຫັນ ແຕ່ປູແປ້ນນີ້ຊື່ບໍ່ເປັນຫຍັງຢູ່ດອກ. ໂດຍ. ຄັນໄດ້ເລີ່ມເຮັດແບບວ່າ ໃສ່ ຄືໃສ່ ເຂົາເອີ້ນຫຍັງເກາະ ຜ້າຂ້າງຫັ້ນນະ. ແມ່ນ. ໃສ່ໄມ້ 48 ເຂົ້າໄປແລ້ວຢາກຍາກເດ້ໂຕນີ້. ແມ່ນ ຍາກເດ້ ແກ້ໄຂບໍ່ໄດ້. ໂດຍ ປ່ອງຢ້ຽມກໍ ຫຼືວ່າໜ້າຕ່າງກໍ ຄັນໃສ່ໄມ້ອັນນັ້ນເຂົ້າໄປແລ້ວກໍແກ້ໄຂກໍຍາກອີກເດ້. ຕ້ອງຕັ້ງໃນລະຫວ່າງທີ່ເຮົາໃສ່ໄມ້ເຊັນເນາະ. ເຮົາຊິເອົາປ່ອງຢ້ຽມບ່ອນນີ້ ເຮົາກໍຕ້ອງຕັ້ງວານວົງກົບຂຶ້ນໃສ່ ເຂັງເອັນເທິງບົນລ່າງ ຈັບລະດັບເນາະ. ເອົາ ໂອເຄ ເຂົ້າໃຈແລ້ວເນາະ. ທາງພໍ່ຕູ້ເພິ່ນ ມື້ນັ້ນເພິ່ນວ່າງາມເນາະ. ຄືວ່າແຫຼະ ຕອນນັ້ນເຮົາຍັງບໍ່ເຫັນພາບ ເຫັນເປັນເຮືອນ ມັນກໍຖືວ່າ ມັນກໍໂອເຄງາມເນາະ. ແມ່ນ ພໍເຫັນແບບປຶບ ຖ້າເກີດວ່າເຮົາເຮັດຈັ່ງຊີ້ເພີ່ມເຕີມອີກ ເພີ່ມເຕີມອີກ ມັນກໍຊິມີເນື້ອທີ່ ແລ້ວກໍມີບ່ອນນອນ ແລ້ວກໍເປັນບ່ອນປິດພ້ອມເນາະ. ຖືວ່າໂອເຄຢູ່ພີ່ນ້ອງເນາະ. ເອົາ ຈັ່ງໃດທາງນ້ອງກໍຊິໄດ້ແຈ້ງທາງອ້າຍເພິ່ນກ່ອນເນາະ. ເປັນຈັ່ງໃດຫຼືແນວໃດກໍຈັ່ງວ່າກັນເນາະ. ດຽວທາງນ້ອງຊິແຈ້ງອ້າຍໄປອີກເທື່ອໜຶ່ງເນາະ. ແຕ່ຕອນນີ້ນີ້ສຳຄັນເລີຍພີ່ນ້ອງເນາະ ໄມ້ເນາະ ເພາະວ່າເຮັດງານກາງເວັນມັນແດດແຮງ ໄດ້ສອງມື້ແລ້ວແດດນີ້. ຍາມຄ່ຳບາດວ່າສະແງດເນາະ ຍາມກາງເວັນບາດກໍເຕົາລຶເລີຍ. ພຸ້ນແຫຼະ ຕອກຍັງອີກຂ້າງໜຶ່ງເນາະ ລົງມາ. ແຕ່ວ່າບ້ານນີ້ ທາງນີ້ຊິຍື່ນອອກໄປອີກໜ້ອຍໜຶ່ງເນາະ ໃສ່ຄາລິນມັນແມ່ນບໍ່? ຍື່ນອອກຫຼາຍກວ່າທາງຫຼັງເນາະ ແມ່ນບໍ່ອ້າຍ? ທາງນີ້ອອກໄປປະມານ 80 ເຊັນເນາະ ແມ່ນບໍ່? ອັນນີ້ອອກໄປປະມານແມັດ 20 ຮອດບໍ່ ຫຼືແມັດໜຶ່ງ? ໂດຍ. ເບິ່ງນີ້ 80 ບໍ່? ຢ້ານຊິຍາວ. ຈັກແຫຼະ ຕາມທີ່ອ້າຍວ່າແຫຼະເນາະ. ປົກກະຕິເຮືອນໃຫຍ່ນັ້ນ 70 70 ເຮືອນນ້ອຍນີ້ກໍ 70 ຄືກັນ. 70 ກໍໄດ້ 70 ຖືວ່າໂອເຄເນາະ. ມັນບໍ່ໄດ້ສູງເດ້ໂຕນີ້. ໂດຍ. ແຕ່ເຮືອນຫຼັງໃຫຍ່ ຂະໜາດຫຼັງໃຫຍ່ກໍຍັງ ແຕ່ສູງສຸດ 75. ໂດຍເຈົ້າ. ນີ້ກໍເຮັດ 70 ກໍພໍດີ ເຮົາຊິມຸງກໍ 10 ເຊັນໜຶ່ງເດ້. ໂດຍ. ຊິອອກ ຄັນເຮົາອອກອັນກາຍ ບັດນີ້ເຮືອນຫຼັງນ້ອຍ ເຮົາຢ້ານເວລາມັນລົມເຫັນ. ແມ່ນໄດ໋. ໂອ້ ລົມພາຍຸນັ້ນ ໂອ້. ໂດຍ. ໂຕນີ້ເຮົາໃສ່ມັນຍາວເກີນ. ໂອເຄເນາະ ເອົາຕາມອ້າຍຊ່າງເພິ່ນວ່າເລີຍ 70 ກໍໄດ້ 75 ກໍໄດ້ເນາະ. ຍາວສຸດນີ້ແມ່ນ 80 ເນາະ. ມາທາງນີ້ເດ້ຊະອ້າຍ. ໂອ້ຍ ໂທດ ໂທດ. ທາງນີ້ເດ້ອ້າຍ ທາງແບບວ່າຮັບຝົນເນາະ ທາງເໜືອນີ້ກໍຊິສະຫຼົບລົງຍາວເຕີບແດ່ເນາະ. 80 ກໍໄດ້. 80 ເນາະ. ໂດຍ. ໂອ້ 80 ກໍເກືອບແມັດຢູ່ເດ້ພີ່ນ້ອງ ພຸ້ນແຫຼະ ປະມານພໍດີວິດນີ້ເດ້ນະ. ວິດ. ໂດຍ ເຮົາປັດຫຼອກ ແປ້ນປັດຫຼອກປັດລົມນີ້ບັດນີ້ ໂອ້ໂທ້ ພີ່ນ້ອງເນາະ. ອາເກີຍ ອາເກີຍ ອາເກີຍ. ເອົາເນາະ ຄ່ອຍເປັນຄ່ອຍໄປນຳກັນນີ້ແຫຼະເນາະອ້າຍເນາະ. ໂດຍ. ຄືນີ້ແຫຼະ ຖ້າອັນໜຶ່ງນີ້ກໍຍັງອັນໜຶ່ງເນາະ. ໂດຍ ໂດຍ. ເງິນຄຳກຳແກ້ວກໍຫາຍາກຊ້ຳຄູ່ມື້ນີ້ ຂອງກໍບັດແພງຊ້ຳ ແມ່ນບໍ່? ແມ່ນ. ບໍ່ຄືແຕ່ກີ້ໃດ໋ ເງິນລ້ານໜຶ່ງ ໂອ້ ໄດ້ບັກຫຼາຍ. ຄູ່ມື້ນີ້ເດ້ ເງິນລ້ານໜຶ່ງອອກແຕ່ເຮືອນເຫຼືອ 2 ແສນ. ເນາະ ເອົາ ກ່ອນຊິໃຊ້ເງິນກໍຄິດຄັກໆໄດ໋ບາດນີ້ເດີ ນ້ອງຕົ້ນກ້າ. ໂດຍ. ໄປໂຮງຮ່ຳໂຮງຮຽນກໍປະຢັດອົດອອມເອົາແຫຼະເດີ. ໂດຍ. ແຕ່ເກົ່າປົກກະຕິໄປໂຮງຮຽນໄດ້ມື້ລະເທົ່າໃດ? ມື້ໃດກໍໄດ້ ມື້ກໍບໍ່ໄດ້ກໍບໍ່ເອົາໄປກໍໄດ້ ອັນນັ້ນ. ໄປຊື່ໆ ບໍ່ໄດ້ເອົາໄປເງິນ. ໂດຍ ໂດຍເນາະ. ເອົາ ມື້ນັ້ນເນາະ ທາງອ້າຍເພິ່ນຝາກມາຖາມວ່າເປັນໃດ ອັນລູກຊີ້ນກັບຈາມເອັນ ໄຂ່ລູກແຊບບໍ່? ມັກບໍ່? ມັກແຫຼະ. ໄຂ່ລູກທາງແມ່ເຖົ້າກິນ. ໂດຍ ໂດຍ. ແບ່ງອ້າຍຊ່າງເພິ່ນຢູ່ບໍ່? ລືມຊ້ຳ. ລືມເລີຍ. ເອົາເນາະ ບໍ່ເປັນຫຍັງ ມີໂອກາດບາດໜ້າ ເພາະວ່າກິນ. ເອົາໆໆ. ອ້າຍໃຫ້ຕັ້ງແຕ່ ຖ້າວ່າສົມມຸດນະ ໂດຍ ອ້າຍໃຫ້ມື້ນີ້ ແລະມື້ອື່ນຍົກເສົາເລີຍ. ອໍ ກໍກິນຕົວນັ້ນໄປເລີຍ. ແມ່ນ. ໂອເຄ ບໍ່ເປັນຫຍັງເນາະ. ມັກບໍ່? ອ້າຍເພິ່ນຝາກມາຖາມ ແຊບຢູ່ບໍ່? ມັກແຫຼະ ແຊບ. ເຄີຍກິນດຸຢູ່ບໍ່? ກໍບໍ່ຄ່ອຍໄດ້ດຸກິນ ເພາະວ່າງານດອງນະຊື້ເອົາ. ງານດອງກໍຊື້ເອົາ. ໂດຍ. ໂດຍເນາະ. ຈາມເອັນເດ ແຊບຢູ່ບໍ່? ລົດຊາດເປັນແນວໃດ? ຈາມເອັນບໍ່ຄ່ອຍໄດ້ແຊບເທົ່າໃດ. ບໍ່ຄ່ອຍໄດ້ແຊບປານໃດເນາະ. ແມ່ນ. ມັນຢາກໜຽວແດ່. ແມ່ນ ໜຽວ. ກັບມັນ ສົມມຸດເອົາມາໃຫ້ມື້ນີ້ປຸບ ລາວບັດຍັງບໍ່ທັນກິນ. ແມ່ນ. ໄປກິນອີກມື້ໜຶ່ງເນາະ. ເອົາເນາະ ມັນກໍຢາກຄ້າງຄືນຫັ້ນລະ ວ່າຊັ້ນຊະ. ລູກຊີ້ນ ຮອດດອກ ໄຂ່ລູກ ແຊບ. ແມ່ນ. ແອມ ແຊບ ແອມລຶເນາະ. ໂອເຄ ເອົາ ກະປະມານນີ້ພີ່ນ້ອງເນາະ. ເອົາ ຈັ່ງໃດທາງນ້ອງຊິແຈ້ງເພີ່ມເຕີມອີກໄດ້ເດີເນາະ. ຂອບບຸນຂອບຄຸນອ້າຍຫຼາຍໆ. ໂດຍ ໂດຍ ໂດຍ. ເອົາ ທາງເຮົາກໍຊິມີແຕ່ຂໍຕົວລ່ຳລາກ່ອນບັດນີ້ເດີ ປະຕູເດີ. ໂດຍ. ທາງປະຕູເພິ່ນເຫັນພາບແລ້ວເພິ່ນວ່າ ເພິ່ນກໍເຫັນພາບຄ່າວໆ ຮູບຮ່າງມັນຂຶ້ນມາແລ້ວ ເພິ່ນກໍແບບວ່າຢາກໃຫ້ມັນອອກມາເປັນຈັ່ງຊີ້ ກໍແມ່ນພີ່ນ້ອງເນາະ. ເພາະວ່າເຮົາມອງແລກໆນີ້ ຖ້າວ່າເບິ່ງຍັງຄິດບໍ່ອອກເລີຍວ່າຊິເຮັດຫ້ອງເປັນຕົວແອວແບບບ້ານນ້ອງມາຍນ້ອງທາຍນີ້ ຄິດໄດ້ຢູ່ຕົວນັ້ນພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າຊິເຈລະຈາກັບເພິ່ນແນວໃດ ເພາະມັນເປັນຮູບເປັນຮ່າງ ຊິເຮົາມາວາງປຶບປຶບ ວາງ ລົດມາແລ້ວ. ອ້າວ ມາແລ້ວບໍ່? ເອົ້າ ເນາະ ກ່ອນເດີ ກ່ອນເດີ. ໂອ້ຍ ໄມ້ມາແລ້ວບາດນີ້ ຄັກແລ້ວບາດນີ້. ກຳລັງຈົ່ມຫາພີ່ນ້ອງເນາະ ຜູ້ ໂທ້. ມາ ມາ ມາ. ໂອ້ ຢ້ຽມ. ຕ້ອງຟື້ນຈາກໄຂ້ມາບໍ່ອ້າຍນີ້ຮະ? ເອົາ ມາແລ້ວພີ່ນ້ອງເນາະ. ໂອ້ຍ ດີອົກດີໃຈ ໃນຄວາມອັນນັ້ນກໍຍັງມີຄວາມໂຊກດີເຫຼືອຢູ່ພີ່ນ້ອງເນາະ. ອຶບ ງາມເນາະ. ໂອ້ ເພາະວ່າທາງນ້ອງບອກເພິ່ນວ່າຂໍຄັດສັນເດີວ່າມື້ ອັນລອບນີ້ເນາະ. ອັນໂຕນີ້ເດ້ຊາຍ ເອົາໄປໃສນີ້? ຂອງລຸງບໍ່ອັນນີ້? ໂອ້ຍ ມາແລ້ວພີ່ນ້ອງເນາະ. ເພິ່ນຮູ້ແລ້ວບໍ່ນີ້ເນາະ ວ່າມາຮອດແລ້ວນີ້. ເອົາ ເອົາ ບາ ອ້າຍມາພີ້ກ່ອນແມ່ນບໍ່? ເອົາ ເອົາ ເພິ່ນສັ່ງໄມ້ ໂອ້ ຂອງເພິ່ນໃຊ້ຫຼາຍກວ່າຂອງເຮົາເດ້ເນາະ. ໂດຍ ໂດຍ ເອົາ ເພິ່ນໄລ່ 5 ແມັດເລີຍ. ເອົາໄປໄຫນແລ້ວ ນາຍເອົາໄປນະ ອັນນັ້ນ ອັນກະບໍ່ໄປເຊີມືຖື ເອົາ ເອົາ ໄດ້ມາເບິ່ງດູນ້ອງຕົ້ນກ້າ. ຈື່ໄດ້ບໍ່ ອ້າຍບອກ. ຄ່ອຍເດີ ຄ່ອຍເດີ. ເອົາ ໂດຍ ອ້າຍເພິ່ນແຈ້ງມາແລ້ວ ມື້ນັ້ນເພິ່ນກໍວ່າ ອັນຫຍັງກໍ ໂອ້ຍ ລືມຄອບ ເພິ່ນວ່າເນາະ ອັນ ບໍ່ທັນເດີມື້ນີ້ ເພິ່ນວ່າ ຄ່ຳແລ້ວແຫຼະເນາະ ເພາະວ່າເພິ່ນວ່າໄມ້ບໍ່ພໍ ຍັງຫາໄມ້ໃຫ້ຢູ່ ເພິ່ນວ່າ. ເອົາ ນັບເດີ ນັບເດີ. ສອງ ໂດຍ 5 ຄູນ 10 10 ໂຕເຈົ້າ. ໂດຍ ໂອ້ ຄັກອີ່ຫຼີ ໄມ້ໃໝ່ເດ້ນີ້ ແຫ້ງໆເລີຍແຫຼະເນາະ. ທັງມັນບໍ່ໄດ້ຄົດເນາະ. ກົບ 2 ບາດນີ້ກໍໄດ້ເລີຍ. ແມ່ນແຫຼະ ຊ່າງຝີມືດີຢູ່ພີ່ນ້ອງເນາະ. ສີ່ ເອົາ ຫ້າແລ້ວ. ກວກ ນະ ອັນ ນີ້ ກວກ ສາຍສົ່ງເພິ່ນຍັງວ່າໄວເນາະ. ຈັກມື້ແລ້ວນີ້? ຈັກມື້ແລ້ວ ອ້າຍນັບຢູ່ບໍ່? ຮອດບໍ່ 8 ມື້? 6 ມື້. ໂອ້ ຜູ້ດຽວລະວ່າຫັ້ນແຫຼະ. ໂດຍ ເພາະວ່ານ້ອງເຂົາມາເທື່ອໜຶ່ງ ອັນທາງອ້າຍບໍ່ຢູ່ ອ້າຍໄປລວມ ແມ່ນບໍ່? ໄປອັນນະມັດສະການ. ອໍ ທາງອ້າຍເພິ່ນໄປມັດສະການ. ບໍ່ເປັນຫຍັງເນາະ. ເອົາ ປະຕູ ອັນຈະຢືນຫັນກົ້ນໃສ່ປ້າລຸງເພິ່ນ ປ້າລຸງເພິ່ນນັ່ງເບິ່ງຢູ່ຫັ້ນ. ຫັ້ນ ປ້າລຸງເພິ່ນນັ່ງເບິ່ງຢູ່. ໂອ້ ໂຕ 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 ຊິບໍ່ຫັກບໍ່ນີ້ເຮີ້ຍ. ຍາວຊິ ເອົາສາມຄົນກໍໄດ້ ຂ້ອຍຢ້ານມັນຫັກ. ງາມດີນີ້ເນາະ. ມັນໃສ່ຫາກະຊອຍແລ້ວບໍ່ຈັກອັນນີ້ ຍັງອຸ່ນໆຢູ່. ເພິ່ນແຖມມາອີກໄດ໋ນີ້ແມ່ນບໍ່? ເອົາມາຫົກແຜ່ນ ຂ້ອຍເອົາເບິດເດ້. ເດ້ໆ ເອົາ ຕັ້ມໆໆ ເຮີ້ຍ ໂອ້ ໂອ້ ເກືອບ ເກືອບແລ້ວ ເກືອບຕີນ. ໄປຢູ່ດອກ ມີອັນ ມີສະກິວຕິດໂຕຢູ່. ເອົາ ນ້ອງຕື່ມກ້າມາ. ອັນນີ້ເພິ່ນແຖມພີ່ນ້ອງເນາະ ພໍໄດ້ໄວ້ເຮັດຕຽງນັ່ງ. ຮຶບ ຊິໄປບ້ານແກ່ງທອງຕໍ່ບໍ່ອ້າຍບັດນີ້? ອັນນີ້ກໍແມ່ນເນາະ. ຮະ ເອົາເລີຍ ຫ້າແຜ່ນຕົວນີ້ ຫົກແຜ່ນກະໂຕແຖມນີ້ບໍ່? ແຜ່ນ ຄືບໍ່ໃຫ້ຂ້ອຍເລີຍນີ້ຮະ ເຜື່ອວ່າເຮັດຕຽງນັ່ງ. ຊິເອົາຢ່າງດຽວເລີຍຂ້ອຍກໍໄດ້ ເວົ້າຫຍອກເພິ່ນພີ່ນ້ອງເນາະ. ຂອບໃຈຫຼາຍໆ ອ້າຍເອີຍເນາະ. ໂອ້ ມື້ນີ້ຄິດວ່າອ້າຍຊິບໍ່ມາແຫຼະ. ນີ້ເທົ່າໃດແລ້ວ? ສອງ ສີ່ ເສັດຄັກ ຫົກ ເນາະ ເອົາ ດີໃຈ ດີໃຈບາດນີ້ເນາະ. ນີ້ມາ ໄມ້ເພິ່ນນີ້ຊິສັ້ນກວ່າໄມ້ເຮົາເດ້ເນາະ. ສອງ ໄມ້ເພິ່ນ 5 ແມັດ ໄມ້ເຮົາ 6 ໜ້ອຍເນາະ. ສີ່ ໄມ້ອັນ ໄມ້ຄືນີ້. ອ້າວ ໂຕ ຫົກ ແປດ ໂດຍ 10 ມັນບໍ່ມີໄມ້ 5 ແມັດ ເອົາ 6 ແມັດໃຫ້. ອໍ ເອົາ 6 ແມັດມາໃຫ້ເພິ່ນ. ໂດຍ ຂອງຂ້ອຍສັ່ງໄມ້ 6 ແມັດເນາະ. ແມ່ນບໍ່? ແມ່ນ ຂອງຂ້ອຍສັ່ງ 6 ແມັດໄປເລີຍເນາະ ທັງແປ້ນທັງຫຍັງ 6 ແມັດເລີຍ. ແມ່ນແຫຼະ ໄມ້ຈອງ 10 ເອົາ ມີແຕ່ຊິພຸ້ນແລ້ວ. ໃສ ຕະແລນ ເອົາ ສອງ ສີ່ ຫົກ ແປດ ເອົາ ອັນນັ້ນນ້ອງຕົ້ນກ້າ ເອົານ້ຳມາໃຫ້ທາງອ້າຍກັນຂົນສົ່ງເພິ່ນແດ່ເນາະ. ໂດຍ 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 ລືມເລີຍ. ບໍ່ລືມບໍ່ໄດ້ໄດ໋ ແຂກໄປໄກມາເນາະ. ໂດຍ ຢາກບໍ່ຢາກກໍຕ້ອງຖາມເພິ່ນ ເອົາໃຫ້ເພິ່ນກ່ອນເນາະ. ມາແລ້ວ ໂອ້ຍ ເກືອບສິ້ນຫວັງ. ຕອນແລກກຳລັງຈົ່ມອັນສາຍສົ່ງຢູ່. ໂອ້ ໄປໃສເດ້ວ່າ ເມຍຕີບໍ່ຈັກຂ້ອຍວ່າ. ບໍ່ແມ່ນເນາະ ລາວໄຂ້. ເວົ້ານົວຫົວມ່ວນພີ່ນ້ອງເນາະ ເວົ້າຫຍອກເພິ່ນເນາະ. ຜິດພາດປະການໃດກໍກາບຂໍໂທດຂໍອະໄພຫຼາຍ ໆ. ເອົາອ້າຍນ້ຳແດ່ໄວ້ໃສ່ ເດືອນໜຶ່ງແລ້ວທາງຊ່າງເພິ່ນນະເນາະ. ໂອ້ຍ ຕອນນັ້ນເພິ່ນກໍແຊັດມາແລ້ວນີ້ ໄມ້ສົ່ງແດ່ເດີເພິ່ນວ່ານະ. ເອົາບໍ່ຍາກເນາະ. ໄດ້ນ້ອງຕົ້ນກ້າມານັບເບິ່ງຢູ່ຫະ. ນີ້ໆ ເອົາໃຫ້ອ້າຍເພິ່ນນີ້ນ້ຳນະ. ໂດຍ ໂດຍ ຊິເອົາໄປປະໄວ້ຫຍັງຢູ່ເທິງພຸ້ນ ຊິກ້າກິນບໍ່ລະ? ແລະລະ ເອົາໄວ້ໃນກອງໄມ້ໂລດ. ເດີ ໂອເຄ ເອົາ ເອົາ ໃຊ້ນ້ອງຕົ້ນກ້າມານັບເບິ່ງດູບັກຫຼ້າ ໄມ້ແປ້ນຄົບຢູ່ບໍ່? ໄມ້ແປ້ນ ຄົບ ຈັກແຜ່ນ? ຫ້າ ຫ້າບໍ່? ຫ້າ ຫົກ ຫົກ ຫົກຂໍ້ແຖມ ນັບຮຽບຮ້ອຍເນາະ ຫຼືວ່າ ໂດຍ ກະເອົາຊື່ໆ? ກະເລີຍແຫຼະ ເຫັນແລ້ວກໍກະເລີຍ ກະບໍ່ໄດ້ ເຮົາຕ້ອງນັບເນາະ ແບບວ່າ 336 336 ເອົາເນາະ ເຮົາເຮັດໃຫ້ມັນລະອຽດ ມັນກໍຊິເປັນນິໄສ ໂດຍ ຕິດໂຕເຮົາເນາະ ໂດຍ ໄປເຮັດວຽກເຮັດງານບ່ອນໃດ ເພິ່ນບອກໃຫ້ປຶບ ເຮົາແມ່ນແນມກະເອົາບໍ່ໄດ້ໃດ ໂດຍ ເນາະ ເຮົາຕ້ອງນັບເລີຍເນາະ ໄມ້ ຈັກເສັ້ນ ອ້າຍຮູ້ແລ້ວແຫຼະ ອ້າຍຢາກຖາມວ່າຄວາມລະອຽດຊິສ່ຳໃດ 10 ລອງນັບແຫຼະ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ຫ້າ ໂດຍ ອ້າວ ຮອດ 10 ແລ້ວໃດ ຮອດ 10 ອັນນັ້ນເທື່ອລະສອງ ອໍ ໂອ້ຍເນາະ ຄວາມລະອຽດຕ້ອງມາເດີນ້ອງເດີເນາະ ໂດຍ ເຮົາເຮັດແບບຄ່າວໆລວບໆບໍ່ໄດ້ໃດເນາະ ມັນເປັນແບບບັນຊີ ທີ່ອ້າຍເວົ້ານີ້ຄືເຮົາຕ້ອງຫັດ ໂດຍ ມັນຊິຕິດນິໄສ ມັນຊິເປັນນິໄສຕິດໂຕເຮົາໄປຕະຫຼອດ ເຂົ້າໃຈແຫຼະ ອັນທີ່ຈິງອ້າຍຮູ້ແລ້ວໄມ້ມີຈັກເສັ້ນ ແປ້ນມີຈັກແຜ່ນເນາະ ແຕ່ອ້າຍຢາກໃຫ້ເຈົ້າມີວິໄນ ໂດຍ ເນາະ ຄຳເພິ່ນບອກເພິ່ນສັ່ງວ່ານີ້ເດີ ເຮົາກໍຕ້ອງເຮັດ ບໍ່ແມ່ນເຮົາແນມເບິ່ງປຶບ ຈັ່ງຊັ້ນບໍ່ໄດ້ເນາະ ໂດຍ ເຮົາຕ້ອງມີວິໄນໃນຕົວເອງ ໂດຍ ເນາະ ມັນຈຶ່ງຊິມີຄວາມເຊື່ອໝັ້ນເດີ ໂດຍ ເນາະ ເອົາເນາະ ອ້າຍເວົ້ານີ້ເພື່ອເຈົ້າໄດ໋ນ້ອງເອີຍເນາະ ແມ່ນ ເພື່ອນຳເຈົ້າໄດ໋ ໂດຍ ອ້າຍບໍ່ໄດ້ຮ້າຍເຈົ້າດອກ ມັນເປັນຄຳເວົ້າ ຄຳບອກເຈົ້າຊື່ໆເດີ ໂດຍ ໂດຍ ເນາະ ເອົາ ຂອບໃຈຫຼາຍໆ ອ້າຍເດີ ເນາະ ສົ່ງແດງແທງຫົວໃຈຂະໜາດ ມານຳໃດນີ້ຊິເຫັນເພິ່ນໃສ່ໂຕນີ້ໄດ້ຕັ້ງແຕ່ພຸ້ນ ປີກ່ອນພຸ້ນ ໂດຍ ເລື່ອງນ້ຳຍັງປະມານໜຶ່ງແພັກເດ້ ຍັງແພັກໜຶ່ງເນາະ ໂດຍ ແລ້ວວຽກແລ້ວງານແລ້ວກະ ແລະ ກະ ໂດຍ ໂດຍ ເອົ້າ ໂອ້ ມັນລີ້ຢູ່ນີ້ບໍ່ ລົດຈັກນີ້? ເອົາເດີ ເລີຍ ໂອ້ ຖືກເລີຍ ເອົາ ຊິອອກກໍໄດ້ບາດນີ້ ຖອຍບໍ່ອ້າຍນີ້? ຂອບໃຈທາງອ້າຍເພິ່ນຫຼາຍໆ ພີ່ນ້ອງເນາະ ຕື່ນ ບໍ່ໄດ້ຕື່ນຈາກໄຂ້ ບຸກມາເລີຍລາວກະ ເອົາເນາະ ມາຮຽບຮ້ອຍເນາະ ນ້ອງຕົ້ນກ້າເນາະ ໂດຍ ມີແຕ່ໃຫ້ເຈົ້າແຫຼະ ຝາກຂອບບຸນຂອບຄຸນທາງພີ່ເພິ່ນເນາະ ກັບ ໂດຍ ທາງແມ່ເພິ່ນ ຈື່ໄດ້ຢູ່ບໍ່? ທັງໝົດເລີຍບໍ່? ໂດຍ ວ່າທັງໝົດເລີຍ. ບໍ່ ນີ້ແຫຼະ ຕັ້ງແຕ່ທີ່ອ້າຍເຄີຍບອກເຈົ້າຫັ້ນແຫຼະ. ໂດຍ ຂອບຄຸນ ຂອບຄຸນເດີຜູ້ໃຫຍ່ໃຈດີ ເຈົ້າ ແລະ ຂອບບຸນຂອບຄຸນທາງແມ່ສີສະຫວັນ ສຸລິຍາໄທ ໂດຍ ແລະກໍແມ່ມາລີ ແມ່ມາລີ ໂດຍ ແລະແມ່ຕຸ້ຍ ແມ່ຕຸ້ຍພອງ ແມ່ຕູ້ພອງ ແມ່ຕູ້ພອງ ໂອ້ ອັນເພິ່ນຊິສົມທົບມາ 2 ລ້ານ ພີ່ນ້ອງເນາະ ແຕ່ວ່າເອົາໄວ້ຄ່າສ້າງໂຕນັ້ນເນາະ ຍັງຢູ່ນຳອ້າຍບຸນຄົງ ພີ່ນ້ອງເນາະ. ໂດຍ ເອົາ ເອົາ ຂໍຂອບໃຈຫຼາຍໆ ແລະ ຂໍຂອບໃຈທີ່ຜູ້ໃຫຍ່ໃຈດີທີ່ຊ່ອຍແມ່ຕູ້ ພໍ່ຕູ້ ແລະກັບຫຼານ ແລະ ໂດຍ ຂໍຂອບໃຈທາງທີມງານອ້າຍເພິ່ງ ໂດຍ ແລະຂໍຂອບໃຈທາງ FC ແລະຂໍຂອບໃຈທາງຜູ້ໃຫຍ່ໃຈດີ ແລະຂໍຂອບໃຈທາງ FC ອີກເທື່ອໜຶ່ງທີ່ໄດ້ມາ ໂດຍ ເບິ່ງ ແລະຮັບຊົມ ທີ່ໄດ້ມາຊ່ອຍ. ຂໍຂອບໃຈຫຼາຍໆ ຂໍໃຫ້ພະເຈົ້າອວຍພອນ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໆລວຍໆ ສາທຸ ສາທຸເນາະ. ເຮັດໄດ້ບາດນີ້ລົດອອກບໍ່ໄດ້ ບາດນີ້ໄດ້ກົ້ນຫຼັກອອກ ພີ່ນ້ອງເນາະ ກົ້ນເລີຍ. ເອົາເນາະ ສຳລັບຄລິບນີ້ ທ້າວບ່າວເພິ່ງກັບນ້ອງຕົ້ນກ້າ ຂໍຕົວລາລົງແລ້ວ ພີ່ນ້ອງເນາະ. ໄປເນາະ ສະບາຍດີເຈົ້າ ສະບາຍດີ. ໂດຍ ໄປພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າ. ເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເນາະ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.